ສະບາຍດີກັນຍາມເຊົ້າເດີພໍ່ແມ່ພີ່ນ້ອງ, ມື້ນີ້ມາເຮັດງານ. ອັນນັ້ນກໍເປັນໂຕະນັ່ງກິນເດີນີ້ເດີ, ນີ້ບ່ອນເຮັດງານພີ່ນ້ອງ. ອັນນີ້ກໍເປັນສີ່ຫຼ່ຽມ, ອັນນັ້ນກໍເປັນບ່ອນວາງຖ້ວຍວາງບ່ວງ, ອັນນັ້ນກໍໄດ້ນະ ເພາະວ່າມື້ເຊົ້າເຂົາເຈົ້າເອົາໄປວາງໄວ້ເອງເນາະ. ອັນນີ້ກໍເປັນຊອດມະເຂືອເທດ, ອັນນີ້ກໍເປັນນ້ຳມັນ ແລ້ວກໍເປັນເກືອ ແລ້ວກໍເປັນອາເຢຕັດພີ່ນ້ອງ. ອາຫານເຊົ້າ ມີພວກກົງພວກແກ້ວ. ມາໂຊນນີ້ກໍມີໝາກມົງໝາກໄມ້, ໝາກໄມ້ນີ້ໝົດກະເຕີມເດີ. ອັນນີ້ກໍເປັນກາຟົງກາເຟ ຄ້າຍໆກັບອັນໂອວັນຕິນບ້ານເຮົາຫັ້ນລະ, ນ້ຳຕົງນ້ຳຕານ ນົມ. ແລ້ວນີ້ກໍເປັນກາເຟ, ກາເຟນີ້ກໍກົດເອົາ ເປັນພວກແຍມພວກເຍີມພີ່ນ້ອງ. ອັນນີ້ກໍເປັນໂຊນນົມ ແລ້ວກໍໂຊນນ້ຳຜົນລະໄມ້, ແຕ່ວ່າກໍຊິເຕີມຢູ່ດອກ ເປັນພວກໂຢກອກໂຢເກີດ. ນີ້ເປັນພວກຊາ ພວກຊາພວກເຊີພີ່ນ້ອງ. ອັນນີ້ກໍເປັນຖ້ວຍໃສ່ຊີຣຽວ, ຖ້ວຍໃສ່ຊີຣຽວອັນນີ້ນະ. ເມນູມື້ນີ້ກໍເປັນເມນູແຮມ ແຮມພີ່ນ້ອງເອີຍ. ອັນນີ້ເປັນຂະໜົມປັງຟາມເຮົາ ເປັນເມນູທີ່ວ່າຂ້ອຍເຮັດຫັ້ນລະ. ອັນນີ້ຂະໜົມປັງຂ້ອຍກໍອົບລຽບຮ້ອຍ, ຖ້ວຍບົງຖ້ວຍບ່ວງ. ອັນນັ້ນກໍເປັນພວກຊົງພວກສ້ອມ. ນີ້ລະວຽກ ມາເຂົ້າວຽກແຕ່ລະມື້ແຕ່ລະເວັນພີ່ນ້ອງເອີຍ. ຫຼັງຈາກຈັດເຄື່ອງແລ້ວກໍມາຫັ່ນ. ອັນນີ້ເປັນໄສ້ກອກເດີພີ່ນ້ອງ, ໄສ້ກອກຄ້າຍໆກຸນຊຽງບ້ານເຮົາຫັ້ນລະ. ໄສ້ກອກແບບນີ້ພີ່ນ້ອງເຫັນບໍ່? ແລ້ວກໍມາຫັ່ນ ເພາະວ່າຊິໄດ້ຕຽມໄວ້ມື້ວັນຈັນ. ມື້ວັນຈັນຂ້ອຍມາຕອນແລງ, ແຕ່ວ່າຕອນເຊົ້າເຂົາເຈົ້າມີຄົນມາເຮັດວ່າຊັ້ນຊະ, ມີຄົນມາເຮັດອາຫານເຊົ້າເນາະ. ຫົວໜ້າຂ້ອຍມາເຮັດ, ຂ້ອຍກໍເລີຍໄດ້ຈັດຂອງມາໃຫ້ເຂົາເຈົ້າແບບນີ້ເລີຍ. ມັນບໍ່ໄດ້ຫວານຄືບ້ານເຮົາເດີ, ອອກເຄັມໆນົວໆພີ່ນ້ອງ. ໄສ້ກອກແຊບໆ. ຫັ່ນ ກຳລັງຈັດເຄື່ອງໃຫ້ຫົວໜ້າຢູ່. ຫຼັງຈາກຫັ່ນໄສ້ກອກແລ້ວແລ້ວ ກໍມາຫັ່ນແຮມກັບຊີດລວມກັນພີ່ນ້ອງ, ແນວລະ 30 30 ເພາະວ່າເຂົາເຈົ້າຊິຕຽມໄວ້ວັນຈັນ, ວັນຈັນຄົນຫຼາຍ. ໜ້າຕາກໍຈະເປັນປະມານນີ້ເດີພີ່ນ້ອງ. ງາມບໍ່? ຝີມືຂ້ອຍເອງເດ້ນີ້. ຫັ່ນເຄື່ອງເດ້ ບໍ່ໄດ້ຫັ່ນມື. ອັນນີ້ກໍເປັນແຮມເດີພີ່ນ້ອງ. ແຮມນີ້ກໍຂຽນຊື່ໄວ້ ແລ້ວກໍຂຽນວັນທີວ່າເຮົາເຮັດມື້ໃດຫັ້ນນະ. ເປີດໃຫ້ເບິ່ງ. ໂອ້ ໂອ້ ເປີດໄດ້ບໍ່ເນາະ? ເຫັນບໍ່? ຫັ່ນແບບນີ້ເລີຍ 35 ຊິ້ນ. ຫົວໜ້າກໍຊິບອກຂຽນໄວ້ວ່າມີຈັກຊິ້ນຈັກຊິ້ນພີ່ນ້ອງ. ແລ້ວກໍອັນນີ້ກໍເປັນຊີດ, ຊີດມື້ນີ້ມີບໍ່ຫຼາຍພີ່ນ້ອງ, ຫັ່ນເທົ່າທີ່ມີ. ແລ້ວກໍຂຽນໄວ້ເກໂຊ ພາສາສະເປນເດີນີ້ເດີ. ຫັ່ນແບບນີ້ເລີຍ, ລຽງງາມ ລຽງງາມພີ່ນ້ອງ. ອັນບໍ່ຫັ່ນແບບນີ້ກໍບໍ່ໄດ້, ມັນກໍມີຂະໜາດຫັ່ນຂອງມັນໃດ໋. ຫັ່ນສ່ຳໃດ ເຮັດເທົ່າໃດ ຫົວໜ້າກໍຈະຂຽນໄວ້ພີ່ນ້ອງ. ນີ້ລະ ໜ້າງານໃນມື້ນີ້. ແລ້ວກໍເອົາເຂົ້າຕູ້ບາດນີ້ນະ. ຍັງຫົວຫອມເດ້ ຍັງຫົວຫອມ. ອັນນີ້ກໍເປັນຫົວຫອມເດີພີ່ນ້ອງ, ຫັ່ນໝາຍເລກ 4. ອັນນີ້ກ່ອນຫັ່ນກໍຈະເປັນຫົວແບບນີ້ເລີຍ, ແລ້ວກໍຈະຫັ່ນແບບນີ້ ເລກ 4. ໜ້າທີ່ທີ່ຕ້ອງເຮັດຕ້ອງທຳທຸກວັນຢຸດເສົາອາທິດ.